ໃນຕອນບ່າຍວັນທີ 26 ມີນາ 2025 ນີ້, ຄະນະກຳມະການພາກສະໜາມໄດ້ລົງກວດກາໂຄງການປັບປຸງສູນບໍລິການເຕັກນິກກະສິກຳ ແລະ ປ່າໄມ້ ທ່າກົກຄູນ ເມືອງປາກຊັນ ແຂວງບໍລິຄຳໄຊ, ໂດຍມີທ່ານ ພັດທະຈອນ ແກ້ວພຸດທະວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ຍຸນ ແຮງຢິນ ຫົວໜ້າສະຖາບັນເສດຖະກິດສາທາລະນະລັດເກົາຫຼີ, ພ້ອມດ້ວຍຄະນະກຳມະການຈາກພະແນກການທີ່ກ່ຽວຂ້ອງພາຍໃນແຂວງ ແລະ ກະຊວງເຂົ້າຮ່ວມ. ທັງນີ້ກໍເພື່ອອີງຕາມບົດບັນທຶກຄວາມເຂົ້າໃຈລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ຕາງໜ້າໂດຍກະຊວງກະສິກຳ ແລະ ປ່າໄມ້ ແລະ ລັດຖະບານສາທາລະນະລັດເກົາຫຼີ ຕາງໜ້າໂດຍອົງການກວຍກາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ລົງນາມຄັ້ງວັນທີ 18 ພະຈິກ 2021 ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊ ສະບັບເລກທີ 225/ຄບສ ລົງວັນທີ 5 ພຶດສະພາ 2022. ອີງຕາມຂໍ້ຕົກລົງຂອງເຈົ້າແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການປະມູນຈັດຊື້ຈັດຈ້າງຂັ້ນແຂວງ ຂອງໂຄງການສ້າງແຜນກິດຈະກຳພັດທະນາຊົນນະບົດ ເພື່ອສ້າງລາຍຮັບໃຫ້ຊົນນະບົດຢູ່ພາກເໜືອ ແລະ ພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ການຈັດຕັ້ງປະຕິບັດໂຄງການ ແລະ ກິດຈະກຳຢູ່ສູນບໍລິການເຕັກນິກກະສິກຳທ່າກົກຄູນ ຈຳນວນຫ້າກິດຈະກຳ ໃນມູນຄ່າ 185,279 ໂດລາສະຫະລັດ. ມາເຖິງປັດຈຸບັນແມ່ນໄດ້ຈັດຕັ້ງປະຕິບັດສຳເລັດ 100% ຕາມສັນຍາຄື ໂຄງການປັບປຸງບໍລິການເຕັກນິກກະສິກຳ ແລະ ປ່າໄມ້ທ່າກົກຄູນ ແຂວງບໍລິຄຳໄຊ ມູນຄ່າຂອງໂຄງການ 185,279 ໂດລາສະຫະລັດ, ເຊິ່ງແມ່ນທຶນລັດຖະບານສາທາລະນະລັດເກົາຫຼີ ໂດຍຜ່ານອົງການກວຍກາຊ່ວຍເຫຼືອລາ, ພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊ ເປັນເຈົ້າຂອງໂຄງການ. ສຳລັບກິດຈະກຳໜ້າວຽກສ່ວນໃຫຍ່ທີ່ປະຕິບັດໄດ້ໃນການອອກແບບ ແລະ ສັນຍາເປົ້າໝາຍທີ່ສະເໜີກວດ 100% ມີສອງສັນຍາ ສີ່ກິດຈະກຳຫຼັກຄື ສັນຍາທີ 1 ເລກທີ 2008/ກປຂ ລົງວັນທີ 25 ຕຸລາ 2024 ມີຫ້ອງການ, ຫ້ອງການແລັບ, ສ້າງເຮືອນຮົ່ມສຳເລັດ 100%, ບຸກເບີກເນື້ອທີ່ປູກຫຍ້າ, ສະໜອງແນວພັນຫຍ້າ, ປັບປຸງຄອກງົວສຳເລັດ 100%, ສັນຍາທີ 2 ເລກທີ 2429/ກປຂ ລົງວັນທີ 12 ທັນວາ 2024 ຂໍອຸປະກອນປະສົມພັນທຽມສຳເລັດ 100%, ແນວພັນຢາງພາລາ, ໄມ້ໃຫ້ໝາກ, ແນວພັນພືດ, ຝຸ່ນປຸຍ ແລະ ອຸປະກອນຮັບໃຊ້ສຳເລັດ 100%, ລວມໜ້າວຽກຈັດຕັ້ງປະຕິບັດສອງສັນຍາສຳເລັດແລ້ວ 100%.